ບາດນີ້ ລົດເສຍບໍ່? ອ້າວ ເຮັດໄດ້ແລ້ວບາດນີ້ ສຸກແມ່ນບໍ່? ມາຂ້າງຫຼັງຊີ້ນະ ບໍ່ນະ ເຈົ້າ ບໍ່ໄດ້ແຮງນະຢູ່ນະ ເກັ່ງກໍລັບທາງໃຫຍ່ໃຄຢູ່ເນາະ ມັນຢາກຜືດຢູ່ເດ້ ເດ້ ໄຫຼລົງ ໄຫຼລົງຜັກຫາ ຄືຊິໄດ້ແທ້ ເດ້. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າລຸງເບິດສຸຜູ້ສຸຄົນເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍຊິຄ່ຳໆແດ່ເນາະ ພໍ່ແມ່ພີ່ນ້ອງເອີຍ ກໍຄືທາງຮ້ານເນາະ ທາງຮ້ານອັນນ່າ ກະໂລເນາະ ທາງສາວນວນກໍສັ່ງກະໂລມາ ພໍ່ແມ່ພີ່ນ້ອງເອີຍ ປູເຮືອນຄົວຫັ້ນລະເນາະ ທີ່ວ່າເອື້ອຍໃຈດີເພິ່ນຊົດຊ່ອຍເຂົ້າມາເນາະ ທີ່ວັນກ່ອນທີ່ທາງສາວນວນແຈ້ງຂ່າວດີຫັ້ນລະ ພໍ່ແມ່ພີ່ນ້ອງເອີຍ ເປັນເງິນຈຳນວນກະ 9,000 ຫັ້ນລະເນາະ 9,500 ປະມານນີ້. ກໍມື້ນີ້ກໍໄດ້ສັ່ງເປັນທີ່ຮຽບຮ້ອຍເນາະ ເພາະວ່າທາງສາວນວນກໍຢ້ານໃຊ້ຈ່າຍເງິນຫັ້ນລະ ຈົກນີ້ຈົກຫັ້ນ ຢ້ານບໍ່ໄດ້ເນາະ ເພາະວ່າທາງສາວນວນກໍຕັ້ງມົກຕັ້ງໃຈເນາະ ທາງເອື້ອຍເພິ່ນກໍຊ່ອຍມາແລ້ວເນາະ ເຮົາກໍຕ້ອງຕັ້ງໃຈໃສ່ ພີ່ນ້ອງເອີຍ ຢ່າຫຼົງຈົກຫຼົງຫຍັງຫັ້ນລະເນາະ ບາດບໍ່ມີ ພີ່ນ້ອງເອີຍ. ໂດຍ ມື້ນີ້ກໍເພິ່ນໂທມາແລ້ວວ່າຊິມາສົ່ງແລ້ວເນາະ ອີກບໍ່ດົນບໍ່ນານ ທາງສາວນວນກໍລໍຄອຍອີກຈັກພັກໜຶ່ງ ພີ່ນ້ອງເອີຍ ດຽວໄປເບິ່ງໄປຊົມກັນເນາະ. ໂດຍ. ມີສີ່ອັນເດ້ເນາະ ຕໍ່ກ່ອງໜຶ່ງເນາະ ສີ່ແຜ່ນ ສີ່ແຜ່ນ. ແລ້ວ ໝາມັນເຫົ່າແທ້ ແລ້ວ. ເລີຍ. ຽບຮ້ອຍເນາະ. ເອົາ ຂອບໃຈຫຼາຍໆ. ໂອ້ ແຖມໄມ້ອີກບໍ່? ແຖມຮ້ານໄມ້. ຄັບ ຖືວ່າເພິ່ນມາຄ່ຳພໍສົມຄວນເນາະ. ເອົາ ເປັນຫຍັງບາດນີ້? ລົດເສຍບໍ່? ອ້າວ ເຮັດໄດ້ລະບາດນີ້ ສຸກແມ່ນບໍ່? ເພາະລາວຈະບໍ່ຢາກຫຼັບເນາະ. ໄດ້ບໍ່? ເຊົາໆໆ ສຸກບໍ່? ເຮັດລະ ຊ່ອຍກັນນັ້ນແຫຼະນາງ ມາສຸກຊ່ອຍເພິ່ນນີ້. ເຮົາເຮັດໄດ້ຊະ ລົດເພິ່ນລັບເມືອບໍ່ໄດ້ເດ້ ເປັນນຳໝໍ້ໄຟເດ້ ຂ້ອຍເບິ່ງນີ້. ຖືວ່າລັບແລ້ວກະບໍ່ໄດ້ໂລດ ໄຟມັນບໍ່ແຮງ. ເອົາ ມາສົ່ງກະໂດເນາະ ລົດເພິ່ນກະອັນນັ້ນລັບ ພີ່ນ້ອງເອີຍ. ໂອ້ ໄດ້ຮ້ານພຸ້ນນະ ຮ້ານໄມ້ ແຖມເລີຍອັນນີ້ເນາະ. ສະບາຍດີ. ມັນຍັງຄືນາງຊ້ອມຢູ່ວ່າເຈາະເບິ່ງບໍ່? ອັນນ້ອງກວັກກໍໄດ້ ມາເບິ່ງນະແມ່ ອັນນ່າ ກະໂດຫະ ມາເບິ່ງດູຫະ ກະໂດງາມບໍ່? ແມ່ເລືອກມາ ມາພາກັນມາເບິ່ງດູ ໄປເບິ່ງໄປ. ງາມບໍ່? ສີນີ້ເນາະທຸກຄົນເອີຍເນາະ. ງາມບໍ່ລະ? ງາມ ງາມ. 52 ກ່ອງເນາະ ທັງໝົດທັງມວນ. ພໍບໍ່ພໍບໍ່ຮູ້. ເຮືອນໃຫຍ່ກັບເຮືອນນ້ອຍ. ຮະ? ນີ້ນະ ອັນສຸກກັບອ້າຍເດ້ ໄດ້ຢູ່ບໍ່ສາມຄົນນີ້? ມາຫວັງຊິນະ ບໍ່ນາ ເຈົ້າ ບໍ່ໄດ້ແຮງນະຢູ່ນະ. ກິນກໍລັບທາງໃຫຍ່ໃຄຢູ່ເນາະ ມັນຢາກຜືດຢູ່ເດ້. ເດ້ ໄຫຼລົງ ໄຫຼລົງພັກຫາ ຄືຊິໄດ້ແທ້. ເດ້ ໂອ້ຍ ເອົາເນາະ ມາສົ່ງກະໂລນ້ອງກວັກເພິ່ນ ລົດບັດເສຍບາດນີ້. ດີແລ້ວເພິ່ນຊຸກໄດ້. ງາມບໍ່ລະ? ງາມ. ດີໃຈບໍ່? ໄດ້ກະເບື້ອງ ໄດ້ກະໂດ ປູເຮືອນຄົວແລ້ວບາດນີ້. ເອົາ ພີ່ນ້ອງເອີຍເນາະ ໜ້າ 50 ເນາະ ໜ້າ 50 ຄູນ 50. ສີເທົາໆເນາະ ເປັນລາຍຫີນທຸກຄົນເລີຍນີ້. ເປັນໃດນ້ອງກວັກ? ຮະ ງາມບໍ່? ບໍ່ມີປາກເລີຍນ້ອງກວັກ ງາມຫຼາຍວ່າຊັ້ນ. ເອົາແຜ່ນໃຫຍ່ນີ້ເນາະ ຊ່ຳເຮືອນໃຫຍ່ບໍ່? ແມ່ນ. ໃສ ອັນເພິ່ນຂຽນວ່າແນວໃດອັນນີ້? 50 ຄູນ 50 ບໍ່? ຄວາມກວ້າງຄວາມໃຫຍ່ແຜ່ນ 500 ເນາະ ເພິ່ນຂຽນແມ່ນບໍ່? 500 ຄູນ 500 ແມ່ນບໍ່? ໂອ້ ເຮົາບັດມາເວົ້າວ່າ 50 ຄູນ 50 ແມ່ນບໍ່? ໜ້າ 50 ຄູນ 50 ແຕ່ກໍບໍ່ແມ່ນເນາະ. ເອົາ ມື້ນີ້ກໍຖືວ່າຮຽບຮ້ອຍໄປ ພີ່ນ້ອງເອີຍເນາະ. ໄປປິດປະຕູມື້ນີ້ລະເອີຍ. ໂອ້ ປະຕູເຮົາຢ້ານງົວເຂົ້າເນາະ. ມື້ນີ້ກໍຖືວ່າເພິ່ນມາສົ່ງຄ່ຳພໍສົມຄວນ ພີ່ນ້ອງເອີຍ. ເພິ່ນໂທມາເນາະ ທາງສາວນວນກໍເພິ່ງຈະສັ່ງມື້ນີ້ເນາະ. ຖືວ່າຮຽບຮ້ອຍແລ້ວ ບາດນີ້ເນາະ ໄດ້ແລ້ວ ກະໂລ ຍັງຢູ່ຄ່າສ້າງບາດນີ້ເນາະ ຄ່າປູນກະຊິຍັງບໍ່ພໍນິດໜ້ອຍດອກ ພີ່ນ້ອງເອີຍເນາະ. ທີແລກວ່າທາງສາວນວນວ່າຊິເອົາກາວ ຢ້ານມັນແພງເນາະ ລາຄາ 500-600 ກໍຊິເອົາປູນຫັ້ນລະເນາະ. ນີ້ກໍຄືດິນຊາຍເນາະ ທີ່ວ່າທາງສາວນວນຢ້ານບໍ່ພໍ ພີ່ນ້ອງເອີຍ ນີ້ເນາະ. ເຫຼືອໜ້ອຍໜຶ່ງ ພີ່ນ້ອງເອີຍ ຍັງບໍ່ພໍ ກໍປະມານຫຼັງລົດໜຶ່ງຫັ້ນລະເນາະ. ກະປູທາງເຮືອນຄົວສອງຫ້ອງນີ້ລະເນາະ. ເປັນທາງເອື້ອຍໃຈດີເພິ່ນຊົດຊ່ອຍເຂົ້າມາ ພີ່ນ້ອງເອີຍ. ດີມົກດີໃຈຫຼາຍໆ ທາງສາວນວນກໍໄດ້. ໂດຍເນາະ ພີ່ນ້ອງເນາະ ຖືວ່າເພິ່ນກໍມາສົ່ງຄຳມື້ນີ້ເນາະ ກະທັງເບິດທັງມວນເນາະ ພີ່ນ້ອງເນາະ ກໍເປັນກະໂຫຼປູເຮືອນຄົວເນາະ 52 ກ່ອງເນາະ ກໍເປັນເອື້ອຍໃຈດີເນາະ ທີ່ເພິ່ນຊົດຊ່ອຍເຂົ້າມາເນາະ ເປັນເງິນກໍຈຳນວນ 9,000 ປາຍ ພີ່ນ້ອງເອີຍ ໄດ້ເປັນເງິນກີບກໍ 6 ລ້ານກວ່າເນາະ 6,138,000 ກີບເນາະ ທາງສາວນວນແລກມື້ນີ້ ພີ່ນ້ອງເອີຍ ເພາະວ່າເດດເງິນກໍ 682,000 ກີບເນາະ ກໍເລີຍໄປຊື້ກະໂຫຼເນາະ ກະ 4,680,000 ກີບ ພີ່ນ້ອງເອີຍ ກໍຍັງເຫຼືອຢູ່ເງິນຢູ່ລ້ານກວ່າກີບນີ້ລະເນາະ ກະທາງສາວນວນກໍຊິເກັບໄວ້ຊື້ປູນ ພີ່ນ້ອງເອີຍ ແຕ່ວ່າຄ່າຊ່າງ ງົບຄ່າຊ່າງນີ້ຍັງບໍ່ມີເນາະ ກໍປະມານ 5,000 ບາດເນາະ ງົບຄ່າຊ່າງ ເພາະວ່າເພິ່ນໄດ້ເປັນກ່ອງ ກ່ອງລະ 100 ຫຼືວ່າເປັນແມັດເນາະ ອີງຕາມສະພາບກໍປະມານ 5,000 ເນາະ ທາງສາວນວນກໍຖາມມາແລ້ວ ພີ່ນ້ອງເອີຍ ຖ້າໄລ່ເປັນແມັດກໍຊິສູງກວ່າເປັນກ່ອງ ໄລ່ເປັນກ່ອງຍັງດີກວ່າເນາະ ໂດຍ ຈັ່ງໃດກ່ອນອື່ນເນາະ ກໍຂໍຂອບຄຸນຂອບຄຸນທາງເອື້ອຍໃຈດີເດີ ທີ່ຊົດຊ່ອຍທາງສາວນວນເຂົ້າມາ ກໍຂໍໃຫ້ບຸນຄ້ຳນຳສູ່ທາງເອື້ອຍເນາະ ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເນາະ ສຸຂະພາບຮ່າງກາຍກໍແຂງແຮງ ແຂງແຮງເດີເອື້ອຍເດີເນາະ ຫາຍໂລກຫາຍໄພ ຫາຍພະຍາດໂລຄາເນາະ ຂໍໃຫ້ມີແຕ່ສິ່ງດີໆເຂົ້າມາຫາເອື້ອຍເດີເນາະ ໃຫ້ນ້ອງມາສ່ຳໃດກໍຂໍໃຫ້ຄືນເອື້ອຍຮ້ອຍເທົ່າພັນເທົ່າເນາະ ສາທຸ ພີ່ນ້ອງເອີຍ ໂດຍ ຈັ່ງໃດຄລິບນີ້ກໍໃກ້ຄ່ຳລົງແດງເນາະ ທາງສາວນວນກໍຊິໄດ້ຂໍຈົບຄລິບພຽງເທົ່ານີ້ ພີ່ນ້ອງເອີຍ ພົບພໍ້ກັນຄລິບໜ້າ ຂໍກ່າວຄຳວ່າສະບາຍດີ.